ຂ່າວດີຂອງພໍ່ແມ່ປະຊາຊົນ, ໂດຍສະເພາະກໍແມ່ນທາງລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ເປີດຂາຍຊີ້ນໝູລາຄາຖືກ ເພື່ອເປັນການຊ່ວຍເຫຼືອປະຊາຊົນຫຼຸດຜ່ອນຄ່າຄອງຊີບ ນັບຕັ້ງແຕ່ມື້ນີ້ຈົນຮອດວັນທີ 25 ທັນວາ 2025 ນີ້. ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ເປີດໂຄງການສິນຄ້າທຸງຟ້າລາຄາປະຢັດ ເພື່ອຊ່ວຍປະຊາຊົນຫຼຸດຜ່ອນຄ່າຄອງຊີບຂຶ້ນ, ເຊິ່ງເລີ່ມມາແຕ່ວັນທີ 3 ຫາ 25 ທັນວານີ້, ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນໃຫ້ແກ່ວັນສຳຄັນຂອງພັກຂອງຊາດ ທີ່ເຕັມໄປດ້ວຍຄວາມໝາຍຄວາມສຳຄັນ ໃຫ້ມີບັນຍາກາດຟົດຟື້ນ. ທ່ານ ຄຳຫຼ້າ ແສງດາວົງ ຜູ້ອຳນວຍການໃຫຍ່ ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວເຮົາວ່າ, ທາງລັດວິສາຫະກິດຂອງພວກເຮົາໄດ້ນຳເອົາໝູ ແລະ ຜະລິດຕະພັນຂອງບໍລິສັດ ຊີພີ ມາຈຳໜ່າຍໃນລາຄາຖືກໃຫ້ແກ່ຜູ້ບໍລິໂພກ, ໂດຍບໍ່ມີຈຳນວນຈຳກັດ ຂຶ້ນຕາມຄວາມຕ້ອງການຂອງຜູ້ບໍລິໂພກ. ເພື່ອເປັນການສະເຫຼີມສະຫຼອງວັນຊາດທີ 2 ທັນວາ ແລ້ວກະເປັນຄົບຮອບ 50 ປີ ແລ້ວກະເປັນວັນເກີດຂອງທ່ານໄກສອນ ພົມວິຫານ ຄົບຮອບ 105 ປີເນາະ. ທາງລັດວິສາຫະກິດສະບຽງອາຫານນະຄອນຫຼວງເຮົາກະເພື່ອເປັນການຕ້ອນຮັບປີໃໝ່ສາກົນແດ່ ກະເລີຍສົມທົບກັບບໍລິສັດ ຊີພີ ລາວ ລົດລາຄາສິນຄ້າຊີ້ນໝູຈາກ 85,000 ມາຂາຍ 65,000 ເນາະ ປັດຈຸບັນນີ້. ແລ້ວກະບັນດາສິນຄ້າປະເພດອາຫານສຳເລັດຮູບຕ່າງໆ ເປັນລູກຊີ້ນ ເປັນຊີ້ນເອືອບ ຊີ້ນຫຍັງຕ່າງໆ ຮອດອັນນ່າ ຍໍ ຮອດລູກຊີ້ນຫຍັງຕ່າງໆ ແຫຼະ ຖືວ່າໝົດ ເຮົາກໍຖືວ່າລົດລາຄາເບິດ. ແຕ່ເລີ່ມແຕ່ມື້ນີ້ຈົນເຖິງວັນທີ 25 ເນາະ ຖ້າຫາກວ່າທ່ານໃດສົນໃຈຢາກໄດ້ລາຄາສິນຄ້າລາຄາຖືກ ກໍມາແວ່ຊື້ນຳບ່ອນເຮົາ. ອັນນີ້ກໍເພື່ອເປັນການຮູ້ບຸນຄຸນຂອງພັກຂອງລັດເນາະ ທີ່ວ່າປົດປ່ອຍປະເທດຊາດມາໄດ້ 50 ປີ. ທາງລັດວິສາຫະກິດສະບຽງອາຫານນະຄອນຫຼວງບ້ານເຮົານີ້ກໍໄດ້ສົມທົບກັບບໍລິສັດ ຊີພີ ເພື່ອເປັນການລົດລາຄາສິນຄ້າໃຫ້ຊາວນະຄອນຫຼວງ ແລະກໍຜູ້ອອກແຮງງານ ກຳມະກອນຢູ່ທີ່ອາໄສຢູ່ໃນນະຄອນຫຼວງບ້ານເຮົານີ້ ສາມາດເຂົ້າມາຊື້ນຳບ່ອນເຮົາໄດ້. ອັນນີ້ເລື່ອງສິນຄ້ານີ້ມັນຂຶ້ນກັບລູກຄ້າເນາະ, ຊ່ວງໃດຖືວ່າເຮົາໄດ້ຂາຍຫຼາຍ ເຮົາກໍເອົາມາສະໜອງໃຫ້ຫຼາຍ ເພາະວ່າບ່ອນເຮົາບໍ່ມີກຳນົດວ່າມື້ໜຶ່ງເທົ່ານີ້ເນາະ, ອີງຕາມຜູ້ບໍລິໂພກເພິ່ນຕ້ອງການຫຼາຍ ບ່ອນເຮົາກໍສະໜອງໃຫ້ຫຼາຍ. ເລີ່ມແຕ່ມື້ນີ້ຮອດວັນທີ 25 ເນາະ. ໃນລາຄາເລີ່ມຕົ້ນ ໃນລາຄາເລີ່ມຕົ້ນຈາກຊີ້ນໝູກໍເປັນ 65,000 ກີບເນາະ ລາຄາສູງສຸດ. ກໍຢາກໃຫ້ເຊີນຊວນໝົດທຸກທ່ານມາຊື້ ມານຳເອົາໄປບໍລິໂພກ ລາຄາຊ່ວງໄລຍະທີ່ວ່າບ່ອນເຮົາເຮັດລາຄາ ລົດລາຄານີ້ເນາະ. ທ່ານ ຄຳຫຼ້າ ແສງດາວົງ ຍັງໄດ້ເຊີນຊວນປະຊາຊົນ ກໍຄືຜູ້ບໍລິໂພກ ມາເລືອກຊື້ຊີ້ນໝູ, ກະດູກໝູ, ເຄື່ອງໃນ ແລະ ອື່ນໆ ນຳໂຄງການສິນຄ້າທຸງຟ້າລາຄາປະຢັດ ເພື່ອຊ່ວຍປະຊາຊົນຫຼຸດຜ່ອນຄ່າຄອງຊີບ, ເຊິ່ງຂາຍຢູ່ທີ່ຮ້ານຄ້າຂອງລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໃນໂມງລັດຖະການ ນັບແຕ່ວັນຈັນຫາວັນສຸກ ຈົນຮອດວັນທີ 25 ທັນວານີ້, ເຊິ່ງຮັບປະກັນຄວາມສົດໃໝ່, ສະອາດ ແລະ ໄດ້ມາດຕະຖານ.